ຝາກທຸກຄົນຕິດຕາມເພຈເຟສບຸກຂອງຂຽວແດ່ເດີທຸກຄົນເດີ ເພາະວ່າຂຽວນັ້ນນະ ສ້າງຊ່ອງຕິກຕັອກຂຶ້ນມາຍາມໃດກະຖືກປິດຍາມນັ້ນທຸກຄົນເອີຍ ເປັນຄືກັນບໍ່? ໂອ້ຍ ຂຽວເອີຍ ແມ່ນຜີໂຕໃດຈະໄປຕິດຕາມເຈົ້າ ຄົນເວົ້າແນວບໍ່ມີສາລະໜ້າຮູ້ ມີແຕ່ເຂົາຈະບລັອກຖິ້ມນັ້ນຕິ. ຢາກໃຫ້ເຂົາຕິດຕາມກໍຂ່າວແນວມີສາລະໜ້າຮູ້ ຊີວິດກິນຢູ່ຂອງແກ່ປະຊາຊົນບ້ານເມືອງ ແນວໃດດີແນວໃດງາມ ເກີດສົງຄາມຢູ່ໃສ ຢູ່ປະເທດໃດເປັນແນວໃດ ຄວາມຄືບໜ້າເປັນແນວໃດ ເຂົາຈະຕິດຕາມ. ອັນນີ້ເວົ້າແນວບໍ່ມີຂີ້ໝາປາແດກ ແມ່ນຜີໂຕໃດຈະໄປຕິດຕາມ ມີແຕ່ຜູ້ດຽວອັນຈ້າງມຶງຫັ້ນແຫຼະ ອັນເຂົາຈະຕິດຕາມຫັ້ນ ມີຜູ້ໃດຈະຕິດຕາມມຶງ ບໍ່ມີ ມີແຕ່ເຂົາຈະບລັອກຖິ້ມເທົ່ານັ້ນ. ຄົນເວົ້າແນວບໍ່ມີສາລະໜ້າຮູ້ ບໍ່ມີຂີ້ໝາປາແດກຫຍັງ ມີຂີ້ແຕ່ໝາຕາກແດດ ຂີ້ແຕ່ແຮດຕາກພັດລົມເດີ ຂຽວເດີ. ເຂົາຢາກໃຫ້ຄົນຕິດຕາມນະ ຜູ້ໃດຕົກທຸກໄດ້ຍາກລຳບາກຂາດເຂີນ ບໍ່ມີເງິນບໍ່ມີຄຳ ເຮືອນຂາດຕາດເປ ຄືໝາກເຫັບຕົກເຊີບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຫຼັງຄາໂປດໝົດນີ້ ຕົກເຮຍເສຍຫາຍ ຜົນກະທົບໜັກພາຍໃນຕອນນີ້. ມີເງິນລະ ເອົາໄປຊ່ວຍເຂົາແມ້ ຊື້ກະເບື້ອງເຊີເຮືອນເຂົາແມ້ ເຂົາຈິຍໍມືນົບໄດ້ບຸນໄດ້ຄຸນເນາະ ແລ້ວຄົນກໍຈິກົດໄລກົດແຊກົດຕິດຕາມເຮີ ເສັ້ນທາງທີ່ເດີເປີະເປເພ ໄປວາງແຜນ ມີຫົວຄິດປະດິດສ້າງເນາະ ຊຸກຍູ້ແກ້ໄຂບັນຫາທີ່ໄດ້ຕົກທຸກໄດ້ຍາກລຳບາກຂາດເຂີນ ບໍ່ວ່າແຕ່ຈະເປັນທາງເລື່ອງເງິນຄຳ ຫຼືທາງດ້ານນ້ຳມູກນ້ຳມັນເນາະ ແກ້ໄຂບັນຫາ ຫຼຸດພົ້ນເນາະ ທຸກສິ່ງທຸກຢ່າງ. ຜູ້ໃດທຸກ ຜູ້ໃດຍາກ ຜູ້ໃດບໍ່ພໍກິນບໍ່ພໍໃຊ້ ເຮືອນຂາດຕາດເປ ເອົາເງິນເອົາຄຳ ເຄື່ອງນຸ່ງຖື ເສື້ອຜ້າຫົ່ມນຸ່ງຢູ່ ໝໍ້ແຮກແຕກກະໂປະ ໄປຊ່ວຍເຂົາ ເຂົາຍໍມືນົບໄດ້ບຸນໄດ້ຄຸນ. ອັນນີ້ຊອກເວົ້າຢຽບຢ່າມຜູ້ນັ້ນ ຢຽບຢ່າມຜູ້ນີ້ ດູຖູກດ້ອຍຄ່າປະເທດຕົວເອງ ແນວນີ້ແນວນັ້ນ ແມ່ນຜີໂຕໃດຈະໄປຕິດຕາມ? ມີແຕ່ຄົນດຽວ ອັນເຂົາຈ້າງມຶງຫັ້ນ ອັນເຂົາຈະຕິດຕາມມຶງ ຜູ້ອື່ນແມ່ນຜີໂຕໃດຈະໄປຕິດຕາມ? ບາງຄົນນະ ຍັງເຂົ້າຂ້າງມັນມື້ໃດ ກູວ່າແລ້ວນະ. ຄັນມຶງເປັນໜັກປານນີ້ ກູບອກໃຫ້ມຶງແລ້ວ ເອົາໄປກິນສາມຖົງ ກູວ່າ ມັນຈັ່ງຊິເຊົາ. ອັນນີ້ເອົາໄປແຕ່ຖົງດຽວ ມັນກໍຍັງບໍ່ເຊົານີ້ ໃກ້ຊິເຊົາແລ້ວນີ້ເນີ. ກູຊິຝາກໃຫ້ມຶງອີກຕື່ມສອງຖົງ ຢາດີຕັງຊົງນີ້ ມັນຈັ່ງຊິເຊົາບັດນີ້ນະເນີ.